ສະບາຍດີທຸກໆທ່ານ, ຂ້າພະເຈົ້າ ຈິມມີ ຫຼືວ່າ ຈອມໃຈໂຄດປັນຍາ ຢູ່ເມືອງຟອດເວີດ ດາລັດ ເທັກຊັສເນາະ. ຄລິບນີ້ກໍຈະມາເວົ້າປະເດັນກ່ຽວກັບຟູດສະແຕມ ຫຼືວ່າຂໍເງິນ ຣີທາຍເມັນ ຫຼືວ່າ ດິສເອບິລິຕີ ຂໍໃບຂຽວ ຈົດທະບຽນແຕ່ງງານ ຂໍສັນຊາດ ລວມທັງໝົດໃນຄລິບນີ້ເລີຍເນາະ. ຊາວລາວອົບພະຍົບມາໃນຊ່ວງ 80 ພ້ອມກັນກັບຂ້າພະເຈົ້ານີ້ ກໍຊິມີບັນຫາເລື່ອງຄ່າໃຊ້ຈ່າຍ. ພວກເຮົາກໍໄດ້ເງິນຊ່ວຍເຫຼືອເວລແຟ ຫຼືວ່າຟູດສະແຕມມາຕັ້ງເກືອບ 45 ປີແລ້ວເນາະ. ເພາະສະນັ້ນແລ້ວ ມັນບໍ່ມີທາງເລືອກໄດ້. ອັນນີ້ເປັນກົດໝາຍຂອງອາເມລິກາ ເຂົາເຈົ້າລະບຸມາແຕ່ 1943 ເລື່ອງ SSA ນີ້ນະ ສຳລັບພວກລາຍໄດ້ຕ່ຳ ເພີ່ມໃຫ້ ສຳລັບພວກທີ່ວ່າເຮັດການຫຼາຍ ກະແບ່ງໃຫ້ພວກລາຍໄດ້ຕ່ຳເນາະ. ອັນນີ້ກະເພິ່ນມີກົດໝາຍມາແລ້ວ. ສຳລັບຂ້າພະເຈົ້າເອງນີ້ກະໄດ້ກິນຟູດສະແຕມນີ້ ກິນມາໄດ້ເກືອບ 2 ປີແລ້ວ. ຟູດສະແຕມນີ້ເຂົາເຈົ້າຈະບໍ່ກຳນົດວ່າອາຍຸເດີ ເລີ່ມ 18 ປີ 18 ປີຂຶ້ນມາແລ້ວຂໍໄດ້ ຖ້າວ່າລາຍຮັບເຈົ້າບໍ່ສູງເນາະ. ພ້ອມກັນນີ້ ລ່ວງເລີຍມາອາຍຸ 62 ແລ້ວກໍສາມາດຂໍບຳນານ ຫຼືວ່າເອີລີ ຣີທາຍເມັນນັ້ນນະ. ຖ້າຫາກເງິນບຳນານທ່ານມັນບໍ່ສູງຫັ້ນນະ ກໍໄປຂໍຊັບພລີເມັນ ຣີທາຍເມັນກໍໄດ້ ໂຕນີ້. ຖ້າຫາກກໍລະນີເຈັບເປັນເນາະ ສາມາດທຳງານບໍ່ໄດ້ ຊ່ອຍເຫຼືອຫຍັງໂຕເອງບໍ່ໄດ້ ທ່ານກໍສາມາດຂໍດິສເອບິລິຕີ. ອັນນີ້ບໍ່ຈຳກັດອາຍຸເດີ 18 ປີຂຶ້ນໄປນີ້ຂໍໄດ້ເບິດ. ມັນກໍຈະມີເນາະ ເລື່ອງອັນນ່າ ປະເດັນວ່າ ຂໍຟູດສະແຕມກ່ອນເນາະ ມັນຈະວ່າເງິນເຈົ້ານີ້ຢູ່ໃນທະນາຄານຫຼາຍປານໃດ ຊັບສິນເຈົ້າຫຼາຍປານໃດ ແລ້ວກະຄ່າເຮືອນເຈົ້າຫຼາຍປານໃດເນາະ.